ະບາຍດີ ສະບາຍດີທຸກຄົນ. ສຳລັບໂທລະສັບຜູ້ໃດເປີດຂຶ້ນມາແລ້ວເປັນໜ້າຕາແບບນີ້ເນາະ ໃຫ້ກົດຕັ້ງຄ່າໄປເລີຍເນາະ. ອັນນີ້ຄືມັນລ້າງເຄື່ອງເນາະ ກໍຄືລ້າງເຄື່ອງເອງຫັ້ນແຫຼະເນາະ. ໜ້າຈະກົດຜິດມາເນາະ. ຫຼັງຈາກມາຮອດນີ້ແລ້ວກໍລໍເນາະ ໃຫ້ມັນໝູນ ກຳລັງຕວດສອບຂໍ້ມູນເນາະ ລໍຈົນມັນຂ້າມຂັ້ນຕອນນີ້ໄປໄດ້ເນາະ. ຕອນນີ້ເຂົ້າມາຮອດໜ້ານີ້ເນາະ ນີ້ເນາະ ກົດຖັດໄປເລີຍ ນີ້ເນາະ. ຫຼັງຈາກນັ້ນແລ້ວກໍລໍເນາະ ມັນບອກວ່າປະມານ 1 ຫາ 2 ນາທີເນາະ ເຮົາກໍລໍໄປ. ຫຼັງຈາກນັ້ນມັນຊິມາຮອດຂັ້ນຕອນນີ້ເນາະ ມັນໃຫ້ສະແກນໃບໜ້າກັບອັນ ມັນໃຫ້ຕັ້ງນະ ບໍ່ແມ່ນໃຫ້ສະແກນເນາະ ກັບລະຫັດຜ່ານເນາະ. ເຮົາກໍບໍ່ຕັ້ງ ກົດຂ້າມເລີຍເນາະ ຂ້າມເລີຍ. ຫຼັງຈາກນັ້ນກໍທຳຕໍ່ເນາະ. ຫຼັງຈາກນັ້ນໃຫ້ຕັ້ງເປັນ Oppo ເຄື່ອງໃໝ່ເນາະ ນີ້ ນີ້ເນາະ ກົດໄປເລີຍເນາະ. ອັນນີ້ຄື Oppo A3s ເນາະ ນີ້ເນາະ ເປັນປະມານນີ້ລະເນາະ. ຄັນວ່າໂທລະສັບໃຜເປັນ ມີແຕ່ແບບນີ້ເນາະ ວິທີແກ້ ກົດເຂົ້າໄປງ່າຍໆເນາະ. ຖ້າບໍ່ມີລະຫັດໜ້າຈໍ ບໍ່ມີເມວ ກໍສາມາດເຂົ້າໄປໄດ້ເລີຍ. ຖ້າວ່າມີອີເມວ ກໍຄືຕິດເມວເນາະ ແລ້ວກໍໄດ້ໄປປົດເມວເນາະ. ງ່າຍໆເນາະ ຕັ້ງຄ່າແບບນີ້ເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບ.